ສະບາຍດີ, ໃນຄລິບວິດີໂອນີ້ເນາະ ພວກເຮົາຈະມາເວົ້າເລື່ອງການຍົກຍ້າຍແຕ່ງຕັ້ງລັດຖະມົນຕີກະຊວງປ້ອງກັນປະເທດ ລະຫວ່າງທ່ານພົນເອກ ຈັນສະໝອນ ຈັນຍາລາດ ແລະ ທ່ານພົນໂທ ຄຳລຽງ ອຸທົກໄກສອນເນາະ. ໃນວັນທີ 5 ທັນວາ ປີ 2024 ນີ້ເນາະ ໄດ້ມີການມອບຮັບໜ້າທີ່ລັດຖະມົນຕີປ້ອງກັນປະເທດຂອງລາວເຮົາ ລະຫວ່າງທ່ານພົນເອກ ຈັນສະໝອນ ຈັນຍາລາດເນາະ ໄປຮັບໜ້າທີ່ໃໝ່ເປັນຮອງນາຍົກລັດຖະມົນຕີ ຢູ່ສຳນັກງານນາຍົກ ແລະ ແຕ່ງຕັ້ງທ່ານພົນໂທ ຄຳລຽງ ອຸທົກໄກສອນ ຫົວໜ້າກົມໃຫຍ່ເສນາທິການກອງທັບ, ຮອງລັດຖະມົນຕີ, ເປັນລັດຖະມົນຕີກະຊວງປ້ອງກັນປະເທດຜູ້ໃໝ່ເນາະ, ໂດຍໃຫ້ກຽດເປັນປະທານໂດຍທ່ານ ທອງລຸນ ສີສຸລິດ ປະທານປະເທດເນາະ. ທ່ານພົນໂທ ຄຳລຽງ ອຸທົກໄກສອນ ນີ້ກໍມີຄວາມໜ້າສົນໃຈເນາະ ເພາະວ່າທ່ານເຄີຍເປັນຮອງຫົວໜ້າກົມໃຫຍ່ເສນາທິການກອງທັບ ສະໄໝທ່ານ ສຸວອນ ເຫຼືອງບຸນມີເນາະ, ຕອນນັ້ນທ່ານ ສຸວອນ ເຫຼືອງບຸນມີ ເປັນຫົວໜ້າກົມໃຫຍ່ເສນາທິການກອງທັບ ແລ້ວກໍໄດ້ເລື່ອນຊັ້ນເປັນພົນໂທເນາະ. ທ່ານ ຄຳລຽງ ອຸທົກໄກສອນເນາະ ກໍໄດ້ເລື່ອນຊັ້ນເປັນພົນຕີ ແລ້ວກໍເປັນຮອງຫົວໜ້າກົມໃຫຍ່ເສນາທິການກອງທັບ. ຫຼັງຈາກທີ່ທ່ານພົນໂທ ສຸວອນ ເຫຼືອງບຸນມີເນາະ ໄດ້ໄປຮັບໜ້າທີ່ໃໝ່ຢູ່ສະພາແຫ່ງຊາດເນາະ, ກົມໃຫຍ່ເສນາທິການກອງທັບກໍມີຕຳແໜ່ງວ່າງລົງເນາະ, ຫົວໜ້າກົມໃຫຍ່ ກໍໄດ້ຮັບເປັນຮັກສາການໂດຍທ່ານພົນຕີ ຈັນທອງ ສອນຕະອາດເນາະ, ກໍຍັງບໍ່ແມ່ນທ່ານພົນຕີ ຄຳລຽງ ອຸທົກໄກສອນເທື່ອເນາະ. ຕອນນັ້ນທ່ານພົນຕີ ຄຳລຽງ ອຸທົກໄກສອນນີ້ກໍເປັນຮອງຫົວໜ້າກົມໃຫຍ່ເສນາທິການເນາະ, ຮັກສາການລະແມ່ນທ່ານພົນຕີ ຈັນທອງ ສອນຕະອາດເນາະ. ຫຼັງຈາກນັ້ນທ່ານຄຳລຽງນີ້ກໍໄດ້ຖືກຍົກຍ້າຍໄປເປັນເຈົ້າແຂວງຢູ່ແຂວງຊຽງຂວາງເນາະ ເປັນເວລາ 3 ປີເນາະ, ໄປເປັນ ແລ້ວກໍໄດ້ເປັນກຳມະການສູນກາງພັກເນາະ, ທັງເປັນເລຂາພັກແຂວງ ແຂວງໄຊສົມບູນເນາະ, ຂໍໂທດເນາະ, ບໍ່ແມ່ນແຂວງຊຽງຂວາງ. ແລ້ວກໍໄດ້ກັບຄືນມາເນາະ ມາເປັນຫົວໜ້າກົມໃຫຍ່ເສນາທິການກອງທັບ. ຫຼັງຈາກນັ້ນປີ 2022 ເນາະ ໄດ້ເລື່ອນຕຳແໜ່ງຂຶ້ນເປັນພົນໂທເນາະ, ເປັນພົນໂທ ແລ້ວກໍເປັນຫົວໜ້າກົມໃຫຍ່ເສນາທິການກອງທັບ ຄວບຕຳແໜ່ງຮອງລັດຖະມົນຕີກະຊວງປ້ອງກັນປະເທດເນາະ. ແລະ ມາໃນວັນທີ 5 ທັນວານີ້ ກໍໄດ້ຮັບຕຳແໜ່ງໃໝ່ເປັນລັດຖະມົນຕີກະຊວງປ້ອງກັນປະເທດເນາະ. ຄາດວ່າໃນອີກບໍ່ດົນ ທ່ານໜ້າຈະໄດ້ຮັບຊັ້ນພົນເອກເນາະ, ຫຼັງຈາກກອງປະຊຸມໃຫຍ່ສຳເລັດລົງເນາະ, ຄາດວ່າທ່ານຈະໄດ້ຮັບເປັນພົນເອກໃນໄວໆນີ້ເນາະ. ສຳລັບຄລິບນີ້ ຖ້າຖືກໃຈແນວໃດກໍຂໍໃຫ້ກົດໄລ ກົດຕິດຕາມ ກົດແຊ ແລະກໍກົດກະດິ່ງແຈ້ງເຕືອນນຳເນາະ. ຂໍຈົບຄລິບນີ້ພຽງເທົ່ານີ້.